ກະຊິປະມານນີ້ແຫຼະ ຊິເວົ້າໃຫ້ຟັງເດີ ອັນຊ່າງບ່ອນເຮົາໄປແປງ. ເອົາ ເລົ່າ ຮູ້ບໍ່ ເພິ່ນຈັ່ງແປງບໍ່ແບບຖະໜັດຫັ້ນນະ ຍ້ອນນ້ອງລີຫັ້ນງາມ. ໂອ້ຍ ເອີ ນັ້ນເຂີນທຸກຄົນ ຖາມອີ່ຫຍັງກໍບໍ່ຕອບ ຖາມ ໂອ້ຍ ຈັກແມ່ນຊິຕອບ ຊິຖາມວ່າ ອ້າຍ ຄາເຟໄປທາງໃດ ເຮົາຊິໄປຫາອັນນັ່ງຖ້າຢູ່ຄາເຟ ຢາກກິນກາເຟວ່າ. ເພາະວ່າແມ່ເພິ່ນມື້ວານນີ້ເນາະ ເພິ່ນບອກໃຫ້ເຮົາໄປຫຼິ້ນທີ່ໃດສັກແຫ່ງນີ້ແຫຼະ ຢູ່ຊຽງຄານ ແລ້ວເຮົາກໍບອກເພິ່ນວ່າເຮົາຊິກັບແລ້ວເນາະ ເຮົາຊິກັບແລ້ວ ແລ້ວເພິ່ນກໍເວົ້າກັບເຮົາວ່າ ອັນ ບໍ່ຟ້າວກັບເຊົ້າເດີເນາະ ກິນເຂົ້າແລ້ວຈຶ່ງກັບ ແມ່ຊິເຮັດເຂົ້າໃຫ້ກິນກ່ອນ ວ່າຊັ້ນທຸກຄົນ. ກໍບໍ່ຄິດວ່າຊິເປັນແບບນີ້. ເຮົາກໍບໍ່ໄດ້ ບໍ່ໄດ້ຄາດຫວັງ ບໍ່ໄດ້ຄາດຫວັງ ແລ້ວກໍບໍ່ໄດ້ຢາກໃຫ້ເພິ່ນເຮັດແລ້ວຊີ້ນະ ເພາະວ່າເຮົາກໍມີແຜນກັນວ່າຊິໄປກິນເຂົ້າຢູ່ຄາເຟ ແລ້ວກໍຊິພາກັນກັບເລີຍເນາະ. ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນເຊົ້າທຸກຄົນ. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 8 ໂມງ 30 ເນາະທຸກຄົນ. ເຮົາກຳລັງຊິພາກັນກິນເຂົ້າເຊົ້າເນາະ ຊຶ່ງມື້ນີ້ທຸກຄົນ ກະເປັນມື້ສຸດທ້າຍທີ່ເຮົາຊິຢູ່ເນາະ ລະແມ່ກັງ ຄິດວ່າເພິ່ນໜ້າຈະຊື່ແມ່ກັງເນາະ ເພາະວ່າທີ່ພັກຂອງເພິ່ນນະ ເອີ້ນວ່າຄູກັງເນາະ ລະເພິ່ນບ້ານພັກຄູກັງ ແລ້ວແມ່ເພິ່ນນະເປັນຄູເນາະ ໜ້າຈະປະມານນັ້ນ ຂໍເອີ້ນເພິ່ນວ່າແມ່ກັງແລ້ວກັນເນາະ. ແມ່ກັງເພິ່ນກະຕຽມອາຫານມາໃຫ້ເຮົາອີກແລ້ວທຸກຄົນເນາະ ຊຶ່ງບໍ່ແນ່ໃຈວ່າເພິ່ນເອົາມາໃຫ້ເຮົາຕັ້ງແຕ່ຕອນຈັກໂມງເນາະ ໜ້າຈະປະມານຕອນ 6 ໂມງນີ້ແຫຼະເນາະຢູ່ເນາະ ເພາະວ່າເຮົາຕື່ນຫັ້ນ 7 ໂມງ ຕື່ນມາກະເຫັນເລີຍທຸກຄົນ. ນີ້ຄືອາຫານທີ່ແມ່ເພິ່ນເອົາມາໃຫ້ເຮົາເນາະ. ນີ້ມີອັນເຂົ້າຜັດ ແລ້ວກະກະເພົາ ໜ້າຈະເປັນກະເພົາໝູເນາະ ແລ້ວກະຂະໜົມ ແລ້ວກະມີກ້ຽວ ກ້ຽວຄືມື້ວານນີ້ເລີຍ ເອົາມາໃຫ້ເຮົາສອງກ່ອງອີກ. ເພິ່ນຄືຊິແມ່ນ ເພິ່ນຄືຊິຄິດວ່າເຮົາມັກເນາະ ເພາະວ່າມື້ວານນີ້ອັນ ກິນໝົດ ເຮົາກິນໝົດເນາະ ແລ້ວກະມີອັນ ແກງ ແກງ ສຳລັບບ້ານເພິ່ນໜ້າຈະເອີ້ນແກງຈືດ. ແກງຈືດວ່າຊັ້ນທຸກຄົນ. ຮູ້ລະຢູ່ວ່າເປັນເດີ ຫ້ອງອື່ນຄືບໍ່ໄດ້. ທຳອິດເນາະ ເຮົາຕື່ນມາ ເຮົາມາເຫັນອັນນີ້ ບ້ານເຮົາກໍປະທັບໃຈແຮງທຸກຄົນ. ເຮົາກໍປະທັບໃຈແຮງ ເພາະວ່າມີແຕ່ຫ້ອງເຮົາໄດ້ເນາະ. ມື້ວານນີ້ມັນມີແຂກມາເກືອບເຕັມເລີຍຊີ້ນະ ລະມາເຫັນແຕ່ເຮົາໄດ້. ຮູ້ລະວ່າເປັນເດີ ຄືຫ້ອງອື່ນຄືບໍ່ໄດ້. ຫ້ອງອື່ນນັ້ນ ເຂົາເຈົ້າເຊັກເອົາອອກເລີຍເດ ແລ້ວແບບເຂົາເຈົ້າບໍ່ໄດ້ມາພັກຫັ້ນນະ ບໍ່ໄດ້ມາພັກແບບຂ້າມຄືນ. ເຂົາເຈົ້າແບບມາ ບໍ່ໄດ້ມາຫຼິ້ນຊຽງຄານ ມານອນແລ້ວກໍໄປ. ໜ້າຈະແບບມາແຄ່ພັກຊີ້ນະ ແຕ່ກໍຍັງປະທັບໃຈຢູ່ດີເນາະ. ເພາະວ່າແມ່ເພິ່ນມື້ວານນີ້ເນາະ ເພິ່ນບອກໃຫ້ເຮົາໄປຫຼິ້ນທີ່ໃດສັກແຫ່ງນີ້ແຫຼະ ຢູ່ຊຽງຄານ ລະເຮົາກໍບອກເພິ່ນວ່າເຮົາຊິກັບແລ້ວເນາະ ເຮົາຊິກັບແລ້ວ ລະເພິ່ນກໍເວົ້າກັບເຮົາວ່າ ອັນ ບໍ່ຟ້າວກັບເຊົ້າເດີເນາະ ກິນເຂົ້າແລ້ວຈຶ່ງກັບ ແມ່ຊິເຮັດເຂົ້າໃຫ້ກິນກ່ອນ ວ່າຊັ້ນທຸກຄົນ. ກໍບໍ່ຄິດວ່າຊິເປັນແບບນີ້. ເຮົາກໍບໍ່ໄດ້ ບໍ່ໄດ້ຄາດຫວັງ ບໍ່ໄດ້ຄາດຫວັງ ແລ້ວກໍບໍ່ໄດ້ຢາກໃຫ້ເພິ່ນເຮັດແລ້ວຊີ້ນະ ເພາະວ່າເຮົາກໍມີແຜນກັນວ່າຊິໄປກິນເຂົ້າຢູ່ຄາເຟ ແລ້ວກໍຊິພາກັນກັບເລີຍເນາະ ເພາະວ່າຕັ້ງແຕ່ມາຊຽງຄານນີ້ ເຮົາຍັງບໍ່ໄດ້ໄປຄາເຟທີ່ໃດຊີ້ນະເນາະ ກໍເລີຍວ່າຊິພາກັນໄປຄາເຟ. ແລ້ວບັດທີນີ້ເພິ່ນແຕ່ງເຂົ້າໃຫ້ກິນ ເຮົາກໍຊິພາກັນກິນເຂົ້າຂອງເພິ່ນນີ້ ແລ້ວກໍຊິໄປຄາເຟ. ຖ້າຄາເຟນັ້ນມີຂະໜົມ ເຮົາກໍມີຂະໜົມທີ່ເປັນຕາແຊບຊີ້ ເຮົາກໍຊິຊື້ມາຝາກເພິ່ນ ແລ້ວກໍກັບລາວທຸກຄົນ. ອັນນີ້ຄືໜ້າຕາອາຫານທີ່ຄຸນແມ່ເພິ່ນເຮັດໃຫ້ເຮົາ. ເຂົ້າຜັດເພິ່ນໜ້າຈະຊື້ເອົາ ແລ້ວກະກະເພົາ ແລ້ວກະກ້ຽວເນາະ ເພິ່ນໜ້າຈະຊື້ເອົາ. ອັນທີ່ເພິ່ນເຮັດຄືຊິແມ່ນອັນນີ້ ແກງຕົ້ມຈືດ ແກງຈືດເນາະ. ຫຼືວ່າຊິກິນນຳກັນເລີຍ? ຕັກກິນເລີຍບໍ່? ແນວໃດກໍໄດ້. ອັນນີ້ໄຂ່ ອັນນີ້ກໍເນາະ. ໄອ້ດຽວ ມື້ວານນີ້ກິນບໍ່ໝົດ. ນີ້ ໜ້າຕາອາຫານທີ່ເພິ່ນຕຽມໃຫ້ເຮົາ. ເອົາ ມາເດີທຸກຄົນ ມາກິນເຂົ້າເຊົ້ານຳກັນ. ດຽວຫຼັງຈາກທີ່ເຮົາກິນເຂົ້າເຊົ້າແລ້ວ ແລ້ວກະຊິພາກັນອອກໄປຄາເຟຈັກໜ້ອຍເນາະ, ຊິຖ່າຍບັນຍາກາດຢູ່ຄາເຟໃຫ້ເບິ່ງຈັກໜ້ອຍ. ຖ້າມີຂະໜົມກະຊິໄດ້ຊື້ມາຕ້ອນເພິ່ນໜ້ອຍໜຶ່ງເນາະ. ຕອນນີ້ແມ່ ແມ່ກັງເພິ່ນໜ້າຈະໄປອັນ ໄປການ ເພິ່ນເປັນຄູເດ້. ສະບາຍດີທຸກຄົນ. ອ້າວ ເຂົ້າຜັດເບິດນີ້ນະ. ແຕ່ລະກ້ອງບໍ່ຄືກັນອີກ. ເຂົ້າຜັດ ແລ້ວກະອັນ ກໍຊື້ ກະເພົາໝູກອບ ຊື້ເອົາ. ອັນເຂົ້າຜັດກັບອັນນີ້ນະ ໜ້າຈະຊື້ເອົາ ແຕ່ວ່າແກງນີ້ໜ້າຈະອັນນັ້ນ ໜ້າຈະແບບ ເພິ່ນກໍລົງທຶນໄປຊື້ໃຫ້ຂະໜາດນັ້ນເນາະ. ເກງໃຈເດ້ເນາະ. ເກງໃຈ. ອັນເຮົານະ ກໍວ່າເພິ່ນກໍແບບໄດ້ລາຍໄດ້ຈາກເຮົາຈັ່ງຊີ້ນະ ພັດເອົາລາຍໄດ້ພັດອອກໄປຊື້ອາຫານໃຫ້ເຮົາອີກຈັ່ງຊີ້ນະ. ຮູ້ສຶກເກງໃຈເດ້. ເພາະຕອນແລກເຮົາກໍວ່າຊິໄປຝາກທ້ອງຢູ່ອັນຄາເຟ້ແລ້ວ ວ່າຊິບໍ່ໄດ້ ແບບບໍ່ໄດ້ຄາດຫວັງວ່າຊິກິນອາຫານຢູ່ອັນນຳແມ່ເພິ່ນຫັ້ນນະ ແຕ່ວ່າແມ່ເພິ່ນເຮັດມາໃຫ້ເຮົາແລ້ວຈັ່ງຊີ້ນະ ກໍພັດວ່າຢ້ານແມ່ເພິ່ນເສຍໃຈເຮົາບໍ່ກິນ ເພາະວ່າເພິ່ນບອກວ່າຕ້ອງກິນເຂົ້າເຊົ້າກ່ອນເດີ ແມ່ຊິເຮັດໃຫ້ຫັ້ນນະ. ຕາຄືຕຸບໆເນາະ ມືນຕາຂຶ້ນຫູຂຶ້ນເລີຍ. ຫຼັງຈາກກິນເຂົ້າເຊົ້າທີ່ຄູກັງເພິ່ນແຕ່ງໃຫ້ເຮົາ ແລ້ວເຮົາກໍອອກໄປຄາເຟ້ໜ້ອຍໜຶ່ງທຸກຄົນ ແລ້ວກະພາກັນກັບມາ. ຕອນນີ້ຮອດລາວແລ້ວເນາະ ຮອດລາວຕອນ 10 ໂມງເຄິ່ງແມ່ນບໍ່ບອມ? 10 ໂມງເຄິ່ງ 10 ໂມງ 10 ໂມງ ເກືອບ 11 ໂມງແລ້ວເນາະທຸກຄົນ. ເຮົາຕ້ອງຟ້າວກັບມາ ເພາະວ່າລົດຫັ້ນ ລົດທີ່ນ້ອງລີເອງຂີ່ມາຫັ້ນນະ ມັນໜ້າຈະແມ່ນໝໍ້ໄຟ ໝໍ້ນ້ຳມັນແຕກນີ້ລະທຸກຄົນ ເພາະວ່າລະຫວ່າງທີ່ຂີ່ມາຫັ້ນ ມັນຂຶ້ນເຕືອນແດງຕະຫຼອດເລີຍ ແລ້ວກໍເລີຍວ່າເອົາມາໃຫ້ອ້າຍເພິ່ນເບິ່ງເນາະ ແລ້ວອ້າຍເພິ່ນບອກວ່າໝໍ້ນ້ຳມັນແຫ້ງ ກໍເລີຍວ່າເອົາໃຫ້ເພິ່ນ ກຳລັງແປງໃຫ້ຢູ່ນະຕອນນີ້ເນາະ ເພິ່ນກຳລັງແປງໃຫ້ຢູ່ນີ້. ເລື່ອງຄ່າແປງລົດເມື່ອກີ້ນີ້ຖາມເພິ່ນວ່າ 80 ບາດ. ໂອ້ ແປວ່າຢູ່ນີ້ແບບເພິ່ນໄລ່ເປັນເງິນບາດເບິດເລີຍເນາະ. ເອົ້າ ຖາມເມື່ອກີ້ນີ້ເນາະ ເທົ່າໃດ ເທົ່າໃດ ອ້າຍເພິ່ນວ່າ 80 ບາດ. ເອີ ບໍ່ມີເງິນບາດເດ້ຊັ້ນ. ເພິ່ນກໍໜ້າຈະໄລ່ກີບໃຫ້ ແຕ່ວ່າຖ້າແບບຈຳເປັນ ຖ້າແບບ ຄືແປວ່າຢູ່ເຂດນີ້ນະ ເຂົາເຈົ້າແບບຊື້ຂາຍກັນເປັນເງິນບາດ ເປັນເລື່ອງປົກກະຕິເລີຍຊັ້ນ ເພາະວ່າເຮົາຖາມອັນໃດເພິ່ນກໍໄລ່ເປັນບາດ ເປັນບາດເບິດເລີຍ. ເປັນຊາຍແດນເດ້ ເຂົາເຈົ້າຕ້ອງຂ້າມໄປມາຫາສູ່ກັນ ແລ້ວມັນຕ້ອງໃຊ້ເງິນບາດ. ເປັນຫຼຽນ ເປັນອັນໃດ ເຂົາເຈົ້າກໍເອົາເບິດເດີເນາະ. ຖ້າຕາມຢູ່ນະຄອນຫຼວງ ຕາມຢູ່ບ້ານເຮົາ ລ່ອງຊານຈັ່ງຊີ້ນະ ນ້ອຍ ແທບບໍ່ເອົາເລີຍ ຫຼຽນນະບໍ່ເອົາ. ເອົາ ຫຼຽນບໍ່ເອົາ ແຕ່ວ່າເງິນ ແຕ່ວ່າເງິນນະເອົາ ຫຼຽນແມ່ນເອົາໄປມັນກະບໍ່ໄດ້ໃຊ້ ເພາະວ່າເຮົາບໍ່ໄດ້ຢູ່ຕິດຊາຍແດນເນາະ. ໄຊສົມບູນ ລ່ອງຊານ ເປັນແຂວງທີ່ບໍ່ໄດ້ຕິດຊາຍແດນກັບໄທເລີຍເນາະ. ຕອນນີ້ກະມາຮອດລາວລຽບຮ້ອຍລະ ດຽວຊິມາຖາມຢູ່ກັບບອມຄຳຖາມໜຶ່ງ ເພາະວ່າອັນນີ້ເປັນການມາໄທຄັ້ງແລກທີ່ມາໄກ. ເອີ ຄັ້ງແລກທີ່ມາໄກ ແລ້ວກໍມາ ແລ້ວກໍມານອນເດ້ ຄັ້ງແລກ. ເອີ ແມ່ນອັນໃດທີ່ຄິດວ່າແປກທີ່ສຸດ ແບບບ້ານເຮົາບໍ່ມີ ຄິດວ່າແປກ ເອີ ແປກ. ເອົ້າ ເພາະວ່າຕອນກູໄປໄທທຳອິດຫັ້ນນະ ກູມີເດ້ ອັນແບບ ໂອ້ ອັນນີ້ບໍ່ເຄີຍເຫັນຊີ້ນະ ເອີ ຢູ່ບ້ານເຮົາບໍ່ມີ. ເອີ ເອົາເລື່ອງອື່ນ ເລື່ອງອື່ນ ເອົາບໍ່ເປັນສະຖານທີ່ ເອົາແບບທີ່ເຫັນລະແປກຫັ້ນນະ. ບໍ່ ນິໄສ ຮະ? ນິໄສຄົນໄທ ນິໄສ ເອີ ບອມແມ່ນນິໄສ. ແຕ່ວ່າຕາມທີ່ວ່າແບບອັນສະຖານທີ່ບໍ່ ອັນເດີນັ້ນ ມັນກໍຄືຄ້າຍໆກັບແບບບ້ານເຮົາຄືກັນເລີຍ ຂອງຢູ່ຂອງກິນກໍຄືຄ້າຍໆກັນເລີຍ ລັກສະນະແບບນີ້. ແຕ່ວ່າອັນທີ່ແບບອັນແປກຫັ້ນນະ ມັນກໍແປກໄປໝົດແຫຼະສຳລັບເຮົານະ ເພາະມັນຫາກະເຫັນຄັ້ງແລກຈັ່ງຊີ້ນະ. ແຕ່ຖາມວ່າອັນທີ່ປະທັບໃຈຫຼາຍທີ່ສຸດແມ່ນຫຍັງ ກໍຄືນິໄສເລີຍ ນິໄສ ແລ້ວກໍຄົນໄທແບບເປັນມິດ ແລ້ວກະເຮັດຫຍັງກໍຄືເຮົາແບບປະທັບໃຈທຸກຢ່າງເດີ ຕື່ນມາກໍຕ້ອງແບບຕື່ນເຕັ້ນໄປນຳວ່າມື້ນີ້ເຮົາຕ້ອງຊິເຈີຫຍັງ ມື້ນີ້ເຫດການນີ້ຊິເປັນຈັ່ງໃດຕໍ່ແຕ່ລະມື້ຈັ່ງຊີ້ນະ. ຊິປະມານນີ້ແຫຼະ ບໍ່ມີອັນແປກເນາະ ເພາະວ່າມັນແບບມັນໃກ້ຊາຍແດນເຮົາແດ່ຕິບໍ ແລ້ວມັນແບບບໍ່ໄດ້ມີອັນແປກຫຼາຍ ເລື່ອງມັນຄ້າຍກັນວ່າຊັ້ນຊະ ເລື່ອງສະຖານທີ່ ເລື່ອງອັນນັ້ນ. ແລ້ວກໍສຳນຽງແບບປານແບບເຮົາໄປຢູ່ອີກ ເຮົາໄປຢາມແບບນ້ອງຢູ່ບ້ານເຮົາຕ່າງຖິ່ນຈັ່ງຊີ້ຊື່ໆ. ເອີ ເລື່ອງສຳນຽງແມ່ນຄືກັນເລີຍ ຄືກັນແທ້ໆເລີຍເນາະ. ມ່ວນ ຟັງໄປຟັງມາແລ້ວກໍມ່ວນ ແລ້ວເຮົາກໍອີເວົ້າໄທໄດ້ແລ້ວ ເອີ ອີເວົ້າສາລະຄາມໄດ້ເລີຍກໍ ໄປຢູ່ຊຽງຄານໄດ້ມື້ສອງມື້ປາຍ ອີເວົ້າຊຽງຄານໄດ້ເລີຍ. ກໍຊິປະມານນີ້ແຫຼະທຸກຄົນ ດຽວຖ້າເພິ່ນແປງລົດ ກ່ອນ ແລ້ວກະຊິຈ່າຍເປັນເງິນບາດເລີຍ ເພາະວ່າເງິນ ກີບບໍ່ມີແລ້ວວ່າຕິ ເງິນກີບບໍ່ມີ ມີແຕ່ເງິນບາດ ເງິນບາດ ເອົາເງິນ ແຍກໄປໃດ ແຍກຄືອ້າຍນັ້ນນະ ອ້າຍຢູ່ກາງທາງນັ້ນນະ ສອງອ້າຍຜູ້ໃດສອງດ້ານ. ຍັງລຸ້ນຢູ່ນີ້ນະ ບັດຂາກັບນີ້ເຮົາຊິໂດນກັກບໍ່ທຸກຄົນ ເພາະວ່າຕອນມາຫັ້ນເຮົາເກືອບ ຫຼືວ່າເຮົາຊິເລັ່ງແບບແຮງໆ ແບບ ແຮງກະ ແຮງ ຄັນເຂົາເຈົ້າຕັ້ງເປົ້າວ່າ ເຂົາເຈົ້າຊິເອົາຜູ້ນີ້ນະ ແຮງເຮົາກະ ຕ້ອງສອງດ້ານ. ເອົາ ສົມມຸດເນາະ ຜູ້ໜຶ່ງຖືກ ຜູ້ໜຶ່ງບໍ່ຖືກຊີ້ເດ ກະຊິໄດ້ໄປຖ້າກັນຢູ່ຊີ້ເດີ. ທາງໜ້າແຫຼະ ເຄຍກັນຜູ້ໜຶ່ງ ແລ້ວມຶງຊິຈະໂອ່ງກັບມາຊະເບາະ ແລ້ວເອົາຜູ້ໜຶ່ງຍ່າງກັບມາ. ຖ້າສົມມຸດໂອ່ງກະ ໂອ່ງກັບມາ ມັນພັດ ໂດນໝົດສອງ. ເຮັດແນວໃດເນາະ ຜູ້ທາງບັງຕາ ຜູ້ໂຕບັງຂາ ບັງລົດນີ້ ສ່ວນ ຖ້າເບິ່ງ ຖ້າຖືກ ຖ້າຖືກກັກຊິມາເລົ່າໃຫ້ຟັງ ຖ້າບໍ່ຖືກແລ້ວກະ ຖ້າບໍ່ໄດ້ເລົ່າແປວ່າບໍ່ໄດ້ຖືກເດີທຸກຄົນ. ລາວວ່າ 80 ບາດ. ຍັງໄດ້ຫວາ? ຂາຍຫຍັງ? 80 ບາດ. ເຕີມນ້ຳ ເຕີມນ້ຳ. ໃຊ່ ຂອບໃຈ. ຈ່າຍເປັນເງິນບາດໄດ້ເລີຍ ເພາະວ່າເຮົາເຫັນເພິ່ນອັນ ມີຫຼຽນເຕັມເລີຍນະ ເຮົາຈ່າຍຫຼຽນເພິ່ນກະອັນນັ້ນ ບໍ່ຢາກຈ່າຍຫຼຽນຕິ ບໍ່ມີແລ້ວຕິ? ໝົດແລ້ວ. ໂອເຄ ຈົບກັນເຮົານະ ເຫຼືອເສດກະຄືຜູ້ຖືໝົດລະ. ໄປ ດຽວເດີນທາງກັນເລີຍທຸກຄົນ ກະຄືຊິບໍ່ມີບັນຫາໃດແລ້ວແຫຼະ ຖ້າມີກະຊິມາອັບເດດໃຫ້ເບິ່ງອີກ. ເພິ່ນວ່າລົດໂຕນີ້ນະ ມັນ ໝໍ້ນ້ຳມັນແຫ້ງ ແຫ້ງ ແລ້ວເຈົ້າບໍ່ເຄີຍປ່ຽນ ເຈົ້າບໍ່ເຄີຍປ່ຽນຈັກເທື່ອຕິ ລາວວ່າ ກະບໍ່ເຄີຍແທ້ ເພາະວ່າມັນເປັນລົດອ້າຍເຂີຍ ເພິ່ນກະບໍ່ຄ່ອຍໄດ້ຂີ່ຢູ່ແລ້ວຊີ້ນະ ມີແຕ່ເອົາທ່ຽວໄປໂຮງຮຽນຊື່ໆ ທ່ຽວໄກມັນບໍ່ເຫັນ ບາດນີ້ມາທ່ຽວໄກ ໂອ້ ອ່ະ ອອກເດີນທາງກັນເລີຍທຸກຄົນ. ອ້າຍ ພີ່ນ້ອງ ຂີ່ອອກມາປະມານ 5-6 ກິໂລນີ້ມັ້ງເນາະ ຂີ່ອອກມາເນາະ ແລະລົດນ້ອງລີນະທຸກຄົນ ມາແລ້ວວ່າຕາຍຢູ່ກາງທາງຈັ່ງຊີ້ ໂອ້ຍ ໄຄແຕ່ວ່າບໍ່ໄດ້ອອກຈາກຮ້ານໄກຈັ່ງຊັ້ນລະ ຕາຍ ຕາຍແຫຼະ. ພີ່ນ້ອງເອີຍ ໄຄແຕ່ວ່າຍັງຢູ່ໝູ່ບ້ານນີ້ ຄັນໄປເຈີ ຄັນວ່າ ໂອ້ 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 ຊິເອົາປະໄວ້ກ່ອນກໍບໍ່ ເຮັດຈັ່ງໃດບັດນີ້ ໄດ້ຢັນກັບໄປແທ້ເດ້ນີ້. ຈັບກ້ອງນະ ລົດມັນຕາຍ ຕາຍ ຂີ່ໄປແລ້ວມັນດັບເລີຍ. ໂອ້ ບໍ່ຢັນມາ ເຮົາຢັນບໍ່ເປັນ ຫາເຈົ້າໄປຢັນໃຫ້ໄດ້ບໍ່? ເຮີ້ຍ ເພາະນ້ຳມັນແຫ້ງເວີຍ. ບໍ່ທັນໄດ້ໃສ່ ໃສ່ລະ ຢູ່ແຖວພຸ້ນເລີຍ ຢ່າຊະນະພາໄປນຳ ໄປ. ທຸກຄົນ ຕອນນີ້ເຮົາກະຍັງຢູ່ອັນ ຮ້ານສ້ອມແປງລົດຢູ່ເດີເນາະ. ເມື່ອກີ້ນີ້ຊ່າງເພິ່ນໄປແກ່ລົດເຮົາມາໃຫ້ເນາະ ຕັ້ງແຕ່ຕອນ 11 ໂມງ ຕອນນີ້ 12 ໂມງເຄິ່ງແລ້ວເນາະ. ເມື່ອກີ້ນີ້ເຮົາໄປກິນກາເຟມາຢູ່ຄາເຟເນາະ ເພາະວ່າຖ້າເພິ່ນດົນ ຊ່າງເພິ່ນບໍ່ມີກຳນົດບອກວ່າດົນປານໃດເນາະ. ແລ້ວຕອນນີ້ເຮົາກໍກັບມາລະ ຊ່າງເພິ່ນກຳລັງເອົາລົດໄປລອງ ມາແລ້ວ ມາລະ. ດຽວຊິຖ້າເບິ່ງຊິໝົດເທົ່າໃດ. 80 ກາຍເປັນ 800 ມາອັນເຕີມນ້ຳມັນເສຍ 80 ເນາະ. ດຽວຖ້າເບິ່ງ ໂອ້ ຖ້າ 800 ນີ້ບໍ່ມີເງິນເດ້ນີ້ ເງິນບາດບໍ່ຮອດແລ້ວເດ້ນີ້. ບໍ່ວ່າຊິຮອດ 800 ແທ້. ຮູ້ແລ້ວ ກູບໍ່ແມ່ນຊ່າງ ຫາເວົ້າຊື່ໆ. ດຽວຖ້າ ລົດກະເປ້ ລົດກະເປ້ ຄົນກະເລີ່ມງ່ອຍແລ້ວ ດຽວນີ້ເປັນຈ້ອຍໆ ຄືຊິເປັນໄຂ້ແລ້ວເດ້ບັດນີ້. ຄົນກະຊິບໍ່ໄຫວແລ້ວ ລົດກະບໍ່ໄຫວ ຄົນກະຊິບໍ່ໄຫວແລ້ວຕອນນີ້ນະ. ດຽວຖ້າຈ່າຍເງິນແລ້ວກະຊິພາກັນອອກເມືອທຸກຄົນ ເພາະວ່າມັນສວຍແຮງແລ້ວເນາະ. ປ້າດ ເຮົາຕັ້ງໃຈວ່າຊິເມືອແຕ່ເຊົ້າ ດີແຕ່ເຮົາມາໄວ ຖ້າເຮົາມາ ດີແຕ່ມັນຕາຍຢູ່ນີ້ ລົດມັນໄປຕາຍຢູ່ເຄິ່ງພູ ບ່ອນບໍ່ມີຄົນແຮງ. ອັນເຮົາຊິພາກັນຊື້ເຊືອກເນາະ ຕິດລົດໄປ ເຊືອກຄວາຍ. ຕິດລົດໄປ ເພາະວ່າເວລາລົດມັນຕາຍຫັ້ນນະ ເຮົາບໍ່ຮູ້ຢັນ. ເມື່ອກີ້ນີ້ກໍໄປຫາອ້າຍຊ່າງ ເພິ່ນວ່າຢັນໃຫ້ເນາະ ດີແຕ່ເພິ່ນໃຈດີ. ເອົາມາກິນດູ ມາສະຕໍເບີຣີ ສະຕໍເບີຣີ ແມ່ ບວມ ເຮັດອອກຕູ້ເຢັນແລ້ວມານີ້ກໍຊິບວມ. ອັນນີ້ສະຕໍເບີຣີຕັ້ງແຕ່ມື້ວານນີ້ ແຕ່ກໍຍັງກິນໄດ້ຢູ່ ບໍ່ເປັນ ແຕ່ມັນບໍ່ເຢັນ ມັນ ໂອ້ ບໍ່ລ້າງຊິບໍ່ນີ້ ບໍ່ສົນລະຕອນນີ້. ລ້າງກໍມີເດ້. ແລ້ວລະ ເພິ່ນຄືບໍ່ບອກເຮົາ. ທຸກຄົນ ກູຄືດຳແທ້ ທັກແດດສອງມື້ໜຶ່ງດຳເລີຍ. ຕອນນີ້ນະ ເຮົາອອກຈາກຮ້ານແປງລົດທຳອິດແລ້ວທຸກຄົນເນາະ ເສຍເງິນໄປຢູ່ຮ້ານນັ້ນແມ່ນ 180 ບາດ ແລ້ວບັດທີນີ້ເຮົາຂີ່ລົດມາຮອດໜ້ອຍດຽວນີ້ແຫຼະ ປະມານ 17 ຫຼັກ. ແຕ່ວ່າສັງເກດເບິ່ງລົດຫັ້ນນະ ປະມານ ຂີ່ມາໄດ້ປະມານ 2 ກິໂລນີ້ແຫຼະ ແລ້ວລົດຫັ້ນມັນກະຂຶ້ນແດງຄືເກົ່າ. ອຸບ ກະຕົກໃຈໄດ໋ວ່າມັນຄືຂຶ້ນແດງຊີ້ນະ ລະກະລະຫວ່າງນັ້ນກະເດົາວ່າ ໂອ້ ເຂົາເຈົ້າຕ້ອງບໍ່ປ່ຽນໝໍ້ນ້ຳໃຫ້ເຮົາແຫຼະ ເພາະວ່າທຳອິດເຮົາໄປຮ້ານຫັ້ນ ເຮົາຊິໄປປ່ຽນນ້ຳຊື່ໆ ໄປໃສ່ນ້ຳ ໄປໃສ່ນ້ຳ ລະກະໄດ້ເສຍໄປ 80 ບາດ ຄືຈັ່ງທີ່ຖ່າຍຄລິບຫັ້ນແຫຼະ. ກະໃສ່ເດ້. ແລ້ວເຂົາເຈົ້າກໍໃສ່ໃຫ້ແທ້ ກໍບໍ່ໄດ້ຕິຮ້ານດອກ. ແລ້ວວ່າທີນີ້ກໍຂີ່ມາແລ້ວມັນກໍຕາຍ ຕາຍແລ້ວກໍຮ້ານເຂົາເຈົ້າກໍໄປແກ້ໄປແປງໃຫ້ເນາະ ໃຊ້ເວລາໃນການແປງກໍປະມານ 2 ຊົ່ວໂມງ. ຂີ່ບໍ່ຮອດຫຼັກຊັ້ນເນາະ. ບໍ່ຮອດ ປະມານ 700 ແມັດນີ້ແຫຼະ. ແລ້ວກໍແປງ ໃຊ້ເວລາແປງ ເຂົາເຈົ້າກໍແປງໃຫ້ໄດ້. ແລ້ວລະຫວ່າງທີ່ເຂົາເຈົ້າຍົກແປງຫັ້ນນະ ນ້ຳໂຕທີ່ເຂົາເຈົ້າໃສ່ໃຫ້ເຮົາທຳອິດຫັ້ນນະ ມັນຮົ່ວອອກ. ແລ້ວບັດທີນີ້ເຂົາເຈົ້າກະຂີ່ລອງໃຫ້ເຮົາໄດ໋ທຸກຄົນ ເຂົາເຈົ້າກະຂີ່ ໜ້ອຍດຽວ ຂີ່ໜ້ອຍດຽວ. ແລ້ວບັດທີນີ້ເຮົາກະຖາມຊ່າງຈົບດີລະ ກ່ອນທີ່ຊິອອກມາວ່າ ມັນຊິບໍ່ມີບັນຫາແລ້ວແມ່ນບໍ່ ເພາະວ່າເຮົາເດີນທາງໄກ. ແລ້ວຂີ່ມາໄດ້ ບັດນີ້ເຮົາກະອອກຈາກຮ້ານແລ້ວເນາະ ເສຍເງິນ 180 ບາດ ກະອອກຈາກຮ້ານມາ. ແລ້ວບັດນີ້ມັນຂຶ້ນແດງຄືເກົ່າທຸກຄົນ ກໍເລີຍວ່າມາຈອດແປງຢູ່ບ່ອນທຳອິດຕອນມາທີ່ເຮົາມາແວ່ກິນເຂົ້າສວຍທ່າບອມກັບຢູ່ຫັ້ນແຫຼະທຸກຄົນ ຢູ່ຊະນະຄາມເນາະ ແຍກທີ່ຊິໄປອັນເດີ ປາກລາຍ ປາກລາຍ ເມືອງແມດ. ຕອນນີ້ຢູ່ຫັ້ນທຸກຄົນ ແລ້ວລົດກະເອົາໄປຈອດໃຫ້ອ້າຍອັນໜຶ່ງໄປ ແລ້ວກະເລົ່າອາການໃຫ້ເພິ່ນຟັງ ເພິ່ນກໍວ່າ ໂອ້ ເປັນອາການແບບນີ້ແມ່ນ ອາການແບບນີ້ແມ່ນອັນ ນ້ຳແຫ້ງວ່າຊັ້ນ. ແຕ່ວ່າຕອນນີ້ລາວວ່າຖ້າເຄື່ອງມັນບໍ່ເຢັນນະ ເປີດບໍ່ໄດ້ ເພາະວ່າຄວາມດັນຫັ້ນນະ ມັນຊິພຸ່ງອອກມາວ່າຊັ້ນ. ແລ້ວຖ້າໃຫ້ລົດເຢັນ ແລ້ວລາວກະຊິເອົານ້ຳໃສ່ໃຫ້. ເອົາລົດມຶງໄປເປົ່າພັດລົມຫວາ ກູບໍ່ເຫັນຄືຈອດຢູ່ຂ້າງນອກ. ບໍ່ ມັນແປງຫຍັງ ພີ້ ຢູ່ພີ້ນະ. ໂອ້ ເອົາກັບມາ ຮ້ານນັ້ນບໍ່ແປງຫວາ? ຮ້ານນັ້ນເຂົາເຈົ້າບໍ່ມີນ້ຳ ເຂົາເຈົ້າກໍວ່າຄືກັນ ຮ້ານນັ້ນກໍວ່ານ້ຳມັນແຫ້ງ ຖ້ານ້ຳບໍ່ແຫ້ງນະ ມັນບໍ່ຂຶ້ນແດງເດັດຂາດວ່າຊັ້ນ. ກະຊິປະມານນີ້ແຫຼະ ຊິເວົ້າໃຫ້ຟັງເດີ ອັນຊ່າງບ່ອນເຮົາໄປແປງ. ເອົາ ເລົ່າ ຮູ້ບໍ່ ເພິ່ນຈັ່ງແປງບໍ່ແບບຖະໜັດຫັ້ນນະ ຍ້ອນນ້ອງລີຫັ້ນງາມ. ໂອ້ຍ ເອີ ນັ້ນເຂີນທຸກຄົນ ຖາມອີ່ຫຍັງກໍບໍ່ຕອບ ຖາມ ໂອ້ຍ ຈັກແມ່ນຊິຕອບ ຊິຖາມວ່າ ອ້າຍ ຄາເຟ້ໄປທາງໃດ ເຮົາຊິໄປຫາອັນນັ່ງຖ້າຢູ່ຄາເຟ້ ຢາກກິນກາເຟວ່າ ຊິຕອບວ່າຄາເຟ້ໄປທາງນັ້ນທາງນີ້ກໍບໍ່ບອກວ່າ ຢາກກິນກາເຟວ່າ ນີ້ເດ້ຢູ່ທາງໜ້ານີ້ວ່າຊັ້ນ. ອ້າຍເສຍຄ່າເທົ່າໃດກໍຄືນ ກ່ອນຊິຕອບໄດ້ກໍລີລາ ເຮົາເລີຍວ່າຟ້າວເອົາເວລາໃຫ້ມັນຍົນເວລາໃຫ້ມັນເລື່ອນເນາະ. ອັນແຫຼະຄົນງາມອະນະ ຖາມອັນໃດກໍບໍ່ຢາກຕອບ ອຶ້ມໆອຳໆຢູ່ ອ້າຍລົດເປັນຫຍັງກໍບໍ່ຢາກຕອບ. ແລ້ວໃຜກໍວ່າເຮົາຍັງມາຢູ່ແຖວຊຸມຊົນເນາະ ແລ້ວເຮົາອັນນັ້ນຊື້ເຊືອກໄວ້ອີກໄດ໋ທຸກຄົນ ຢ້ານໄປແບບກາງທາງ ແມ່ນ ບໍ່ມີເຮືອນຄົນແນວນີ້ນະ ຊື້ເຊືອກໄປແກ້ໄວ້ ກັນໄວ້ແກ້ໄວ້ກ່ອນ. ປະເດັນມັນມານຳທາງເມື່ອກີ້ນີ້ ອັນ ມຶງຫຼົບຄຸມ ກູພັດບໍ່ຫຼົບ ຫຼົບກໍບໍ່ວິດໃດເມື່ອກີ້ນີ້ນະ. ມັນເປັນແບບ ມັນຕົກຄຸມແບບມັນທາງພຽງເນາະ ເຮົາລ້ຽວໄປຄືວ່າເປັນແບບພຽງຊີ້ນະ ວັດໄປໃກ້ໆແລ້ວຕົກຄຸມແບບຟົງເຄື່ອງ ອັນຟົງຕົກແຕ່ເທິງມັນລົງ. ກູກໍຄິດວ່າ ໂອ້ ພວກນີ້ຕ້ອງບໍ່ຕົກແຫຼະ ເພາະເຫັນກູຕົກແລ້ວ ລ້ຽວເບິ່ງແວ່ນກໍຕົກ ຕົກເຄື່ອງຊາກະຈິນກະຈາຍ. ຖ້າເພິ່ນແປງລົດ ຖ້າເພິ່ນແປງລົດ ຮ້ານນີ້ໜ້າຈະໂອເຄແລ້ວ ເພາະວ່າເພິ່ນເກັ່ງ ເພິ່ນຜູ້ໃຫຍ່ແລ້ວ ເພິ່ນຄືຊິມີປະສົບການ ແຄ່ແບບເຮົາເລົ່າອາການໃຫ້ເພິ່ນຟັງ ເພິ່ນກະຮູ້ຫັ້ນນະວ່າມັນເປັນອັນເດີ. ອັນ ໃຈໄວ້ ໄດ້ລະ ກະເວົ້າໃຫ້ເພິ່ນຟັງວ່າ ເພິ່ນກະຫົວໄດ໋ວ່າ ເຮົາຫາກະປ່ຽນມາເນາະ ເຮົາກະບອກເພິ່ນໄດ໋ວ່າເຮົາຫາກະປ່ຽນມາແລ້ວ ແລ້ວຕອນທີ່ມັນເກີດນູ່ນນັ້ນນີ້ແລ້ວ ນ້ຳມັນຍ້ອຍອອກຊີ້ນະ ເພິ່ນກະຫົວ ເພິ່ນວ່າ ໂອ້ຍ ພວກນີ້ໂດນແລ້ວນະ. ໂອ້ຍ ປະສົບການເຍອະແຍະມາກມາຍ. ແລ້ວອັນຫຼາຍໆຄົນກະເວົ້າວ່າ ການທີ່ເຮົາຊິເອົາລົດມໍເຕີໄຊທ່ຽວນີ້ນະ ຕ້ອງເຊັກຢ່າງດີ ເພາະວ່າມັນຄ່ອນຂ້າງອັນຕະລາຍ. ອູ້ ເຮົາເຊັກແທ້ທຸກຄົນ ນ້ອງລີເອງເຊັກແລ້ວ ເຊັກແລ້ວທຸກຄົນ ແຕ່ວ່າມັນກະຍັງເປັນຢູ່ຊີ້ນະ ມັນກະຄືວ່າແຫຼະ ຄາດມັນ ຈຳເປັນ ມັນຈະຄືກັນ. ຊ່າງກະບໍ່ໄດ້ ເຂົາເຈົ້າກະບໍ່ໄດ້ບອກ ແຕ່ກະໂທດລົດເຮົາໄດ້ ລົດເຮົາມັນ ລົດເຮົາມັນເກົ່າ ກະເທື່ອໜ້າກະຊິບໍ່ເອົາມາລະ ລົດຄັນນີ້ນະ ຄລິບ ບໍ່ຊິເອົາມາອີກ ຍັງຊິເອົາມາອີກ ໄປຄົນດຽວເຖີວ່າຕິ. ເອົາ ຄລິບນີ້ຊິຝາກໄວ້ເທົ່ານີ້ເດີທຸກຄົນ ຊິໄປອັບເດດລົດອີກເທື່ອໜຶ່ງ ແມ່ນຕອນຊິກັບເລີຍ ເພາະວ່າຊິຖ່າຍພາບບັນຍາກາດຖະໜົນຫົນທາງໃຫ້ເບິ່ງໃນຄລິບໜ້າ ແລ້ວກະຊິອັບເດດໃຫ້ຟັງວ່າລົດມັນໄປໄດ້ດີ ຫຼືອີ່ຫຍັງຕ່າງໆນານາ ເພາະວ່າຄລິບນີ້ມັນກະດົນລະ ຖ່າຍມາຕັ້ງແຕ່ກິນເຂົ້າເຊົ້າພຸ້ນນະ. ໂອເຄ ເຈີກັນຄລິບໜ້າເດີທຸກຄົນ ຖ້າຜູ້ໃດຢາກອັນຕິດຕາມນ້ອງແຝດ ເລື່ອງລາວນູ່ນນັ້ນນີ້ ເພາະວ່າບອມກັບຢູ່ຖ່າຍຫຼາຍແນວ ໄປຕິດຕາມເຂົາເຈົ້າໄດ້ເດີທຸກຄົນ. ເປັນການໄປທ່ຽວໄທຄັ້ງແລກທີ່ໄກຂອງທັງສອງເນາະ ສາມາດໄປຕິດຕາມເຂົາເຈົ້າໄດ້ທີ່ຊ່ອງນ້ອງແຝດບອມຢູ່ເດີເນາະ. ຫຼາຍໆຄົນກໍຄືຊິເປັນ FC ເຂົາເຈົ້າຢູ່ແລ້ວຊີ້ນະ. ໂອເຄ ດຽວເຈີກັນຄລິບໜ້າ ຂໍຕົວກິນເຂົ້າ ແລ້ວກະໄປອັບເດດອາການລົດອີກເທື່ອໜຶ່ງໃນຄລິບຖັດໄປເດີ. ບາຍບາຍ.